ຫວຽດນາມເລີ່ມລົງມືກໍ່ສ້າງທາງດ່ວນເຊື່ອມຕໍ່ໃສ່ລາວ, ມີມູນຄ່າການກໍ່ສ້າງທັງໝົດ 910 ລ້ານໂດລາສະຫະລັດ. ອີງຕາມແຫຼ່ງຂ່າວທີ່ມາຈາກທາງ VN Express ລາຍງານໃຫ້ຮູ້ວ່າ ລັດຖະບານຫວຽດນາມໄດ້ຈັດພິທີວາງສິລາລຶກ ແລະ ເລີ່ມລົງມືກໍ່ສ້າງທາງດ່ວນ Vinh Thanh Thủy ຢ່າງເປັນທາງການແລ້ວ. ໂຄງການນີ້ເປັນເສັ້ນທາງຍຸດທະສາດທີ່ສຳຄັນ ເພື່ອເຊື່ອມຕໍ່ລະຫວ່າງຫວຽດນາມ ແລະ ສປປ ລາວ ໃຫ້ໃກ້ຊິດກັນຕື່ມອີກ. ເສັ້ນທາງດັ່ງກ່າວມີມູນຄ່າການລົງທຶນປະມານ 23.94 ຕື້ດົງ ຫຼື ປະມານ 910 ລ້ານໂດລາສະຫະລັດ, ໂດຍນຳໃຊ້ງົບປະມານຈາກລັດຖະບານ. ຄວາມຍາວຂອງເສັ້ນທາງປະມານ 60 ກິໂລແມັດ, ຕັດຜ່ານເກົ້າຕາແສງໃນຂອບເຂດແຂວງເງະອານ. ຮູບແບບເສັ້ນທາງເບື້ອງຕົ້ນຈະກໍ່ສ້າງເປັນສີ່ຊ່ອງຈະລາຈອນ, ຄວາມໄວສູງສຸດ 100 ກິໂລແມັດຕໍ່ຊົ່ວໂມງ ແລະ ມີການບຸກເບີກພື້ນທີ່ໄວ້ເພື່ອຂະຫຍາຍເປັນຫົກຊ່ອງທາງຈະລາຈອນໃນອະນາຄົດຕື່ມອີກດ້ວຍ. ເລີ່ມຕົ້ນຈາກຈຸດເຊື່ອມຕໍ່ທາງດ່ວນສາຍເໜືອເຖິງສາຍໃຕ້ ຊ່ວງດຽນເຈົາຫາບາຍວັດ ແລະ ໄປສິ້ນສຸດຢູ່ທີ່ດ່ານເສດຖະກິດຊາຍແດນແທງທຸຍ ເຊິ່ງຕິດກັບດ່ານນ້ຳອນ ແຂວງບໍລິຄຳໄຊຂອງ ສປປ ລາວ. ທາງດ່ວນວິງແທງທຸຍສາຍນີ້ ຖືເປັນສ່ວນໜຶ່ງທີ່ສຳຄັນໃນແຜນການໃຫຍ່ຂອງແລວທາງດ່ວນຮ່າໂນ້ຍ-ວຽງຈັນ ທີ່ມີໄລຍະທາງລວມທັງໝົດປະມານ 688 ກິໂລແມັດ. ຝັ່ງຫວຽດນາມໄດ້ສ້າງຊ່ວງຮ່າໂນ້ຍ-ວິງ ເສັດສິ້ນເປັນທີ່ຮຽບຮ້ອຍແລ້ວ ແລະ ພວມເລັ່ງສ້າງຊ່ວງວິງເຖິງແທງທຸຍນີ້ໃຫ້ສຳເລັດ. ຄາດວ່າຈະໃຫ້ສຳເລັດໃນປີ 2027 ຫາປີ 2028. ເບື້ອງຝັ່ງ ສປປ ລາວ ກໍພວມເລັ່ງຜັນຂະຫຍາຍການກໍ່ສ້າງຊ່ວງຈາກນະຄອນຫຼວງວຽງຈັນຫາດ່ານຊາຍແດນແທງທຸຍເຊັ່ນດຽວກັນ. ຫຍັບມາເບິ່ງຄວາມຄືບໜ້າຂອງໂຄງການກໍ່ສ້າງທາງດ່ວນວຽງຈັນ-ຮ່າໂນ້ຍ ຊ່ວງທີ 2 ແຕ່ເມືອງປາກຊັນຫາຊາຍແດນລາວ-ຫວຽດນາມ ຟາກເບື້ອງລາວກັນຕື່ມ. ທາງດ່ວນວຽງຈັນ-ຮ່າໂນ້ຍ ລວງຍາວ 203.8 ກິໂລແມັດ, ກວມເອົາສີ່ຕົວເມືອງ, ມີ 28 ບ້ານ. ປັດຈຸບັນບໍລິສັດຜູ້ພັດທະນາແມ່ນໄດ້ລົງມືຈັດຕັ້ງປະຕິບັດໃນຮູບແບບອອກແບບໄປພ້ອມ ແລະ ກໍ່ສ້າງໄປພ້ອມໄດ້ 63 ກິໂລແມັດ. ກະຊວງໂຍທາທິການ ແລະ ຂົນສົ່ງ ຮ່ວມກັບຄະນະກຳມະການປົກຄອງແຂວງບໍລິຄຳໄຊ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງຂອງແຂວງ, ເມືອງ ແລະ ກຸ່ມບໍລິສັດພັດທະນາກໍ່ສ້າງທາງດ່ວນວຽງຈັນ-ຮ່າໂນ້ຍ ໄດ້ຈັດກອງປະຊຸມປຶກສາຫາລືກ່ຽວກັບການກໍ່ສ້າງທາງດ່ວນວຽງຈັນ-ຮ່າໂນ້ຍ ຂຶ້ນໃນວັນທີ 16 ພຶດສະພາ 2026 ທີ່ຜ່ານມານີ້ ທີ່ຫ້ອງວ່າການປົກຄອງແຂວງບໍລິຄຳໄຊ. ພາຍໃຕ້ການເປັນປະທານຂອງທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ເຂົ້າຮ່ວມຂອງທ່ານ ຄຳແຫວນ ປັນຍານຸວົງ ປະທານຄະນະກຳມະການປົກຄອງແຂວງບໍລິຄຳໄຊ, ທ່ານ ວັນທອງ ບຸດຕະນະວົງ ຫົວໜ້າກົມຂົວທາງ, ມີພາກສ່ວນກ່ຽວຂ້ອງ ແລະ ບໍລິສັດຜູ້ຈັດຕັ້ງປະຕິບັດໂຄງການກໍໄດ້ເຂົ້າຮ່ວມ. ທ່ານ ວິໄຊ ພູມີ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງບໍລິຄຳໄຊ ໄດ້ລາຍງານຄວາມຄືບໜ້າການຈັດຕັ້ງປະຕິບັດໂຄງການກໍ່ສ້າງທາງດ່ວນວຽງຈັນ-ຮ່າໂນ້ຍ ຊ່ວງທີ 2 ແຕ່ເມືອງປາກຊັນຫາຊາຍແດນລາວ-ຫວຽດນາມ. ທາງດ່ວນຊ່ວງທີ 2 ມີຈຸດປະສົງເລີ່ມຕົ້ນຢູ່ກິໂລແມັດ 0+000 ບ້ານທົ່ງໃຫຍ່ ເມືອງປາກຊັນ ຫາຊາຍແດນລາວ-ຫວຽດນາມ ແທງທຸຍ ເມືອງໄຊຈຳພອນ ແຂວງບໍລິຄຳໄຊ ມີຄວາມຍາວປະມານ 203.8 ກິໂລແມັດ, ກວມເອົາສີ່ຕົວເມືອງ, ມີ 28 ບ້ານ, ເມືອງປາກຊັນ, ເມືອງບໍລິຄັນ, ເມືອງວຽງທອງ ແລະ ເມືອງໄຊຈຳພອນ. ຄວາມຄືບໜ້າການຈັດຕັ້ງປະຕິບັດໂຄງການ ວຽກການກໍ່ສ້າງ, ການຈັດຕັ້ງປະຕິບັດວຽກດັ່ງກ່າວນີ້ ແມ່ນມີຄວາມຄືບໜ້າພໍສົມຄວນ, ຍັງບໍ່ສາມາດສະຫຼຸບບໍລິມາດ ແລະ ຄິດໄລ່ເປັນເປີເຊັນຄວາມຄືບໜ້າໄດ້. ພ້ອມກັນນັ້ນ, ທາງບໍລິສັດແມ່ນຍັງໄດ້ທະລຸແລວທາງເພື່ອເກັບກຳຂໍ້ມູນຕາມແລວທີ່ໄດ້ຮັບຮອງສຳເລັດເປັນບາງຊ່ວງ. ແຕ່ລະເຂດເມືອງລວມທັງໝົດສີ່ເມືອງ ໄດ້ປະມານ 63 ກິໂລແມັດ, ເຊິ່ງບໍລິສັດໄດ້ນຳເອົາກົດຈັກເຂົ້າມາເພື່ອຈັດຕັ້ງປະຕິບັດວຽກກໍ່ສ້າງ, ຕັດດິນຂະຫຍາຍຂອບທາງ ຕາມທີ່ກົມຂົວທາງໄດ້ຮັບຮອງແບບຈຳນວນສອງຈຸດ ໃນຮູບແບບອອກແບບໄປພ້ອມ ແລະ ກໍ່ສ້າງໄປພ້ອມ ຫຼື Design Build. ວຽກງານສິ່ງແວດລ້ອມ ແລວທາງຜ່ານທີ່ສຳເລັດມີ 10 ບ້ານ, ຍັງສືບຕໍ່ບໍ່ທັນສຳເລັດ ແລະ ບໍລິສັດມີແຜນສືບຕໍ່ລົງເກັບກຳທັງໝົດ 18 ບ້ານ. ທ່ານ ເລັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ກ່າວວ່າ ຈຸດປະສົງຂອງກອງປະຊຸມກໍເພື່ອມາກວດກາຊຸກຍູ້ໂຄງການ, ຕິດຕາມຄວາມຄືບໜ້າຜົນສຳເລັດ, ຂໍ້ສະດວກ, ຂໍ້ຫຍຸ້ງຍາກຂອງໂຄງການ, ເພື່ອແນໃສ່ຊຸກຍູ້ສົ່ງເສີມໃຫ້ໂຄງການສຳເລັດຕາມສັນຍາ, ເຊິ່ງຜ່ານການລົງຕິດຕາມເຫັນໄດ້ການສຸມທຶນຮອນ, ກົນຈັກ, ພາຫະນະ ເຂົ້າໃສ່ໂຄງການດັ່ງກ່າວ ມີສິ່ງທ້າທາຍເພື່ອເຮັດໃຫ້ໂຄງການໄດ້ດຳເນີນໄປຕໍ່ໄປຕາມແຜນການ. ຂໍເອກະພາບນຳບັນດາຄຳເຫັນຂອງຜູ້ເຂົ້າຮ່ວມກອງປະຊຸມໃນຄັ້ງນີ້ ແລະ ເນັ້ນບາງບັນຫາເອົາໃຈໃສ່ ເປັນຕົ້ນແມ່ນ ກົນໄກການຄຸ້ມຄອງຕ້ອງເປັນລະບົບຮັດກຸມ, ກຳນົດແລວທາງໃຫ້ສຳເລັດທັງໝົດ, ສ່ວນຈຸດເຊື່ອມຈອດຂອງທາງດ່ວນແມ່ນຢູ່ທີ່ດ່ານນ້ຳອອນ ຫາແທ່ງທຸຍ, ການເຮັດວຽກຮ່ວມກັນເພື່ອສ້າງຄວາມເຂົ້າໃຈໃຫ້ປະຊາຊົນ ທີ່ແລວທາງຕັດຜ່ານມອບໃຫ້ແຂວງ, ໃຫ້ເມືອງ ແລະ ຜູ້ພັດທະນາໂຄງການ, ບໍລິສັດຕ້ອງເປັນເຈົ້າການ, ເລັ່ງຮັບຮອງຫົວໜ່ວຍລາຄາ, ຫົວໜ່ວຍຊົດເຊີຍ. ໂຄງການດັ່ງກ່າວເປັນໂຄງການ BOT, ບໍລິສັດລົງທຶນ 100% ເພື່ອໃຫ້ໂຄງການປະສົບຜົນສຳເລັດ ແລະ ໄດ້ມາດຕະຖານ. ພາກລັດຕ້ອງໄດ້ເອົາເບິ່ງນຳທາງດ້ານເຕັກນິກ, ການອອກແບບ ເພາະໂຄງການເປັນໂຄງການຂະໜາດໃຫຍ່, ໄລຍະຍາວ, ເປັນຂໍ້ມູນໃນການມອບໂອນກຳມະສິດ, ການຢັ້ງຢືນໄລ່ລຽງທາງດ້ານເສດຖະກິດ. ຄະນະກຳມະການສົ່ງເສີມ ແລະ ຄວບຄຸມຄຸ້ມຄອງການລົງທຶນ ໃຫ້ສືບຕໍ່ເຈລະຈາສັນຍາ CA ທີ່ຍັງຄ້າງຄາໃຫ້ສຳເລັດໂດຍໄວ. ພ້ອມນັ້ນ, ຂອດປະສານງານຂອງຄະນະກຳມະການກໍຕ້ອງໃຫ້ເປັນລະບົບ, ຂອດການປະຊຸມສ່ອງແສງລາຍງານເປັນປະຈຳເດືອນ, ບໍລິສັດທີ່ປຶກສາໃນການຈັດຕັ້ງປະຕິບັດໃນການຄຸ້ມຄອງໂຄງການ, ອຳນວຍຄວາມສະດວກໃນການແກ້ໄຂບັນຫາທີ່ເກີດຂຶ້ນໃນລະຫວ່າງການດຳເນີນການ, ຈັດສັນງົບປະມານການເຮັດວຽກງານຂອງບໍລິຫານ, ຕິດຕາມຄຸ້ມຄອງໂຄງການ. ນອກຈາກນີ້, ທ່ານປະທານກອງປະຊຸມຍັງໄດ້ເນັ້ນໃຫ້ຂະແໜງກ່ຽວຂ້ອງຂອງພາກລັດເປັນເຈົ້າການປະສານງານຄຸ້ມຄອງໂຄງການໃຫ້ເປັນລະບົບ ເພື່ອຊ່ວຍໃຫ້ບໍລິສັດ, ສ່ວນເບື້ອງບໍລິສັດເອົາໃຈໃສ່ສຸມທຶນຮອນ, ສະຕິປັນຍາ, ຂຶ້ນແຜນວຽກ, ແຜນດຳເນີນງານຢ່າງຊັດເຈນ ໃນການຈັດຕັ້ງປະຕິບັດໂຄງການໃຫ້ສຳເລັດໄດ້ຕາມລະດັບຄາດໝາຍທີ່ໄດ້ກຳນົດໄວ້, ປະກອບສ່ວນເຂົ້າໃນການອຳນວຍຄວາມສະດວກເຊື່ອມໂຍງໃນການຄົມມະນາຄົມຂົນສົ່ງຂອງປະເທດ ກໍຄືພາກພື້ນ ແລະ ສາກົນ. ທີ່ປະຊຸມຍັງແລກປ່ຽນຫຼາຍບັນຫາຈາກປະທານຄະນະກຳມະການປົກຄອງແຂວງ, ຫົວໜ້າກົມຂົວທາງ, ຜູ້ຕາງໜ້າຄະນະກຳມະການຄຸ້ມຄອງການລົງທຶນຂັ້ນສູນກາງ, ບໍລິສັດຜູ້ຮັບເໝົາ, ຜູ້ພັດທະນາ, ເລຂາພັກເມືອງສີ່ເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສຳລັບຜົນປະໂຫຍດທີ່ຈະໄດ້ຮັບ ແມ່ນຫຼຸດຜ່ອນເວລາການຂົນສົ່ງ, ການຂົນສົ່ງສິນຄ້າ ແລະ ການເດີນທາງລະຫວ່າງລາວ ແລະ ຫວຽດນາມ, ລວມເຖິງໄທ, ຫວຽດນາມ ຈະມີຄວາມສະດວກ ແລະ ວ່ອງໄວຂຶ້ນກວ່າເກົ່າຫຼາຍເທົ່າ. ເປີດປະຕູສູ່ທະເລໃຫ້ ສປປ ລາວ, ຊ່ວຍໃຫ້ ສປປ ລາວ ເຊິ່ງເປັນປະເທດທີ່ບໍ່ມີທາງອອກສູ່ທະເລ ຫຼື Landlocked Country ສາມາດເຊື່ອມຕໍ່ໄປຫາທ່າເຮືອທະເລຂອງຫວຽດນາມ ແລະ ຕະຫຼາດສາກົນໄດ້ງ່າຍຂຶ້ນ. ຊຸກຍູ້ເສດຖະກິດທ່ອງທ່ຽວ, ເພີ່ມທະວີການຮ່ວມມືທາງດ້ານການຄ້າ, ການລົງທຶນ, ການບໍລິການໂລຈິສຕິກ ແລະ ການທ່ອງທ່ຽວ, ພ້ອມທັງຮັດແໜ້ນຄວາມສາມັກຄີພິເສດລະຫວ່າງສອງຊາດລາວ ແລະ ຫວຽດນາມ ໃຫ້ໝັ້ນຄົງທະນົງແກ່ນຕະຫຼອດໄປ. ຂໍຂອບໃຈຂໍ້ມູນຂ່າວສານຈາກທາງກະຊວງໂຍທາທິການ ແລະ ຂົນສົ່ງ.